ສຳບາຍດີພີ່ນ້ອງ ມີຂອງດີເດີພີ່ນ້ອງເດີ ມາໂຊອີກແລ້ວເນາະພີ່ນ້ອງເນາະ. ອັນນີ້ມື້ນີ້ນີ້ ລຸງທອງວັນຊິກິນເຂົ້າຕອນທ່ຽງເດີພີ່ນ້ອງເດີ. ອັນນີ້ມັນແມ່ນປີ້ງອ່ຽນວ່າຈັ່ງຊັ້ນຊະ. ແລ້ວກໍໂຕນີ້ນີ້ແມ່ນເຂົ້າເຈົ້າພີ່ນ້ອງ ແລ້ວໂຕນີ້ກໍແມ່ນຕຳບັກແຕງເດີພີ່ນ້ອງເດີ. ມັນຊິເຂົ້າກັນບໍ່ພີ່ນ້ອງເອີຍ? ປີ້ງອ່ຽນ ປີ້ງອ່ຽນແດ່ ແລ້ວກໍເພິ່ນມາໃສ່ຕຳບັກແຕງເນາະພີ່ນ້ອງເນາະ. ເພາະປີ້ງອ່ຽນນີ້ເປັນຫຍັງຈັ່ງວ່າຈັ່ງຊັ້ນ ມັນບໍ່ເຂົ້າກັນນີ້ ເພາະວ່າອັນນີ້ມັນອາຫານຍີ່ປຸ່ນເດ້ພີ່ນ້ອງ. ຈັ່ງຊັ້ນຊະ Japanese style ນະພີ່ນ້ອງ. ເຮົາມາຕຳບັກແຕງ ບໍ່ແມ່ນຂອງລາວນະພີ່ນ້ອງເນາະ ຕ້ອງແມ່ນປີ້ງປາດອກ ຫຼືວ່າປີ້ງຊີ້ນແມ່ນບໍ່ພີ່ນ້ອງເນາະ. ແນວໃດມັນກໍແຊບພີ່ນ້ອງ ກິນເບິດຊຸແນວເລີຍເນາະພີ່ນ້ອງເນາະ. ຄືໄດ້ຍິນສຽງອັນ ເຖົ້ານ້ອຍມາວ່າໄປຕັດຜົມ ຕັດແລ້ວແລ້ວບໍ່? ໂອເຄເດີພີ່ນ້ອງເດີ ໃຜບໍ່ທັນກິນມາກິນນຳລຸງພີ່ນ້ອງ ຊິແບ່ງໃຫ້ເຄິ່ງໜຶ່ງພີ່ນ້ອງເບິ່ງ. ອ່ຽນນີ້ໝາຍຄວາມວ່າມັນບໍ່ແມ່ນ ມັນເຄິ່ງໂຕເທົ່ານັ້ນເດີພີ່ນ້ອງເດີ ເຄິ່ງໂຕເທົ່ານັ້ນ. ໝາຍຄວາມວ່າເຄິ່ງໜຶ່ງເອົາໄວ້ກິນມື້ໜ້າ. ມັນໃຫຍ່ກວ່ານີ້ເນາະພີ່ນ້ອງເນາະ ເບິດໂຕວ່າຈັ່ງຊັ້ນຊະ. Come. Adam, come here. ມາແຕ່ໃສອີກແລ້ວບາດນີ້? Adam, come here, Adam. Show me your hair. ເຈົ້າຫຼານຊາຍໄປຕັດຜົມພີ່ນ້ອງ. ໂອເຄເດີພີ່ນ້ອງເດີ ພົບກັນໃໝ່ ສຳບາຍດີ.